ຈັບໄດ້ແລ້ວໂຈນປຸ້ນຮ້ານຄຳຢູ່ບ້ານແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ. ງານນີ້ບອກເລີຍວ່າບໍ່ທຳມະດາເນາະ ເພາະວ່າໂຈນມີອາວຸດສົງຄາມ ແລ້ວກໍປະທະກັບເຈົ້າໜ້າທີ່ຢ່າງດຸເດືອດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຈະມາອັບເດດຄະດີໂຈນປຸ້ນຮ້ານຄຳຢູ່ບ້ານແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ ເພາະລ່າສຸດມີການລາຍງານວ່າເຈົ້າໜ້າທີ່ຕຳຫຼວດສາມາດຈັບຕົວໄດ້ແລ້ວ. ເຊິ່ງໂຈນຜູ້ນີ້ຕ້ອງບອກກ່ອນວ່າບໍ່ທຳມະດາທ່ານຜູ້ຊົມ, ເພາະໃນຂະນະທີ່ເຈົ້າໜ້າທີ່ຕຳຫຼວດເນາະ ມີການບຸກເຂົ້າກັກຕົວ ໂຈນຄົນນີ້ກໍໄດ້ມີການຂັດຂືນ ແລະ ໄດ້ມີການຍິງປະທະກັບເຈົ້າໜ້າທີ່, ແຕ່ໃນທີ່ສຸດກໍບໍ່ລອດທ່ານຜູ້ຊົມ. ອີງຕາມການລາຍງານຂ່າວລ່າສຸດຂອງແຟນເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່ໄດ້ລາຍງານໃຫ້ຮູ້ວ່າ ພັນໂທ ສົມສັກ ຈັນທະລາສອນ ຫົວໜ້າກອງບັນຊາການ ປກສ ເມືອງອຸທຸມພອນ ໃຫ້ຮູ້ວ່າ ໃນຄ່ຳວັນທີ 24 ມິຖຸນາ 2026 ເວລາ 7 ໂມງ ເຈົ້າໜ້າທີ່ສືບສວນສອບສວນ ປກສ ເມືອງອຸທຸມພອນ ໄດ້ຮັບລາຍງານຈາກເຈົ້າໜ້າທີ່ ປກສ ກຸ່ມບ້ານທີ 5 ວ່າ ໄດ້ມີໄວລຸ້ນຂັບຂີ່ລົດຈັກ ແລ້ວເກີດອຸບັດຕິເຫດລົ້ມເອງຢູ່ຂອບເຂດເສັ້ນທາງເລກທີ 13 ໃຕ້ ບ້ານດົງໝາກແງວ ເມືອງອຸທຸມພອນ ແຂວງສະຫວັນນະເຂດ ເຮັດໃຫ້ນັກຂັບຂີ່ທັງສອງໄດ້ຮັບບາດເຈັບເລັກນ້ອຍ. ໃນສະຖານທີ່ເກີດເຫດຍັງພົບເຫັນລູກປືນ AK ຈຳນວນ 104 ລູກຢູ່ໃນເບາະລົດ. ຈາກນັ້ນ ກອງບັນຊາການ ປກສ ເມືອງອຸທຸມພອນ ຈຶ່ງໄດ້ແຕ່ງຕັ້ງເຈົ້າໜ້າທີ່ວິຊາສະເພາະ ສືບສວນສອບສວນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາສອບສວນເກັບກຳຂໍ້ມູນສະຖານທີ່ເກີດເຫດຕົວຈິງ, ຈຶ່ງຮູ້ໄດ້ວ່າຜູ້ຂັບຂີ່ລົດຈັກຍີ່ຫໍ້ຮອນດ້າລຸ້ນຟໍຊາ 350 ສີດຳ ເຊິ່ງເປັນລົດທີ່ບໍ່ຕິດປ້າຍທະບຽນ ຊື່ທ້າວໂຊວຽດ ອາຍຸ 21 ປີ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ. ຜູ້ຊ້ອນຊື່ທ້າວມອດ ອາຍຸ 22 ປີ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດເຊັ່ນກັນ. ຜ່ານການສອບສວນເອົາຄຳໃຫ້ການ ທ້າວໂຊວຽດ ແລະ ທ້າວມອດ ພວກຜູ້ກ່ຽວໄດ້ໃຫ້ການຮັບສາລະພາບວ່າ ໃນຄ່ຳວັນທີ 23 ມິຖຸນາ 2026 ທີ່ຫ້ອງພັກແຫ່ງໜຶ່ງ ພວກຜູ້ກ່ຽວໄດ້ມີການມົ້ວສຸມດື່ມນ້ຳກະທ່ອມ ເປີດຫ້ອງມົ້ວສຸມຄໍລາເຈນ. ຈາກນັ້ນເວລາ 6 ໂມງເຊົ້າຂອງວັນທີ 24 ມິຖຸນາ 2026 ທ້າວໂຊວຽດຈຶ່ງໄດ້ຢືມລົດຈັກຂອງທ້າວບຸນມາ ອາຍຸ 22 ປີ ອາຊີບເຮັດນາ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແລ້ວໄດ້ຊວນເອົາທ້າວມອດໄປນຳເພື່ອໄປເອົາເຄື່ອງ, ແຕ່ບໍ່ທັນໄປຮອດບ່ອນເອົາເຄື່ອງກໍເກີດອຸບັດຕິເຫດກ່ອນ. ຈາກນັ້ນເວລາ 16 ໂມງຂອງວັນດຽວກັນ ເຈົ້າໜ້າທີ່ສືບສວນສອບສວນໄດ້ສົມທົບກັບອຳນາດການປົກຄອງບ້ານໂຄກໃຫຍ່ ເຂົ້າກັກຕົວທ້າວບຸນມາ ມາດຳເນີນການສືບສວນສອບສວນຕາມກົດໝາຍ. ຜ່ານການສອບສວນເອົາຄຳໃຫ້ການ ທ້າວບຸນມາໄດ້ໃຫ້ການຮັບສາລະພາບວ່າ ລູກປືນ AK ຈຳນວນ 104 ລູກ ແມ່ນເປັນຂອງທ້າວສີສະໄໝ ຫຼືວ່າທ້າວຈິນ ອາຍຸ 35 ປີ ອາຊີບເຮັດນາ ຢູ່ບ້ານນານົກຂຽນ ເມືອງຈຳພອນ ແຂວງສະຫວັນນະເຂດ. ຜ່ານການສືບສວນສອບສວນຮູ້ວ່າເປັນເປົ້າໝາຍທີ່ມີສ່ວນຮ່ວມປຸ້ນຊັບ ຈຶ່ງໄດ້ລາຍງານຕໍ່ຫົວໜ້າກອງບັນຊາການ ປກສ ແຂວງສະຫວັນນະເຂດ ເພື່ອຂໍທິດຊີ້ນຳ. ຈາກນັ້ນຈຶ່ງໄດ້ຊີ້ນຳແຕ່ງຕັ້ງວິຊາສະເພາະ ສົມທົບກັບເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງ ລົງກວດກາສະຖານທີ່ຈຸດພັກເຊົາຂອງທ້າວສີສະໄໝ ຫຼືວ່າທ້າວຈິນ, ນຳກຳລັງເຂົ້າກັກຕົວຜູ້ກ່ຽວ, ແຕ່ທ້າວສີສະໄໝ ຫຼືວ່າທ້າວຈິນ ໄດ້ນຳໃຊ້ອາວຸດປືນຕໍ່ສູ້ຂັດຂືນຕໍ່ເຈົ້າໜ້າທີ່ ແລ້ວພະຍາຍາມເອົາໂຕຫຼົບໜີ. ຕໍ່ມາໃນເວລາ 00 ໂມງທີ 10 ນາທີ ຂອງວັນທີ 25 ມິຖຸນາ 2026 ຈຶ່ງສາມາດກັກຕົວທ້າວສີສະໄໝ ຫຼືວ່າທ້າວຈິນ ພ້ອມຍຶດຂອງກາງຄະດີມີອາວຸດປືນ AK ຈຳນວນ 1 ກະບອກເນາະ, ບັ້ງປືນ AK ຈຳນວນ 1 ອັນ, ລູກປືນ AK ຈຳນວນ 263 ລູກ, ອາວຸດປືນສັ້ນ 4 ກະບອກ, ລູກປືນສັ້ນ 24 ລູກ, ມີເຄື່ອງຕິດຕົວໂທລະສັບມືຖືຍີ່ຫໍ້ iPhone 11 ສີຂາວ 1 ໜ່ວຍ, ມີໂທລະສັບມືຖືຍີ່ຫໍ້ iPhone 13 Pro Max 1 ໜ່ວຍ, ລົດຈັກຍີ່ຫໍ້ລຸ້ນຮີດສີປອນທອງ ຈຳນວນ 1 ຄັນ ບໍ່ຕິດປ້າຍທະບຽນ. ຜ່ານການສືບສວນສອບສວນ ທ້າວສີສະໄໝ ຫຼືວ່າທ້າວຈິນ ໄດ້ໃຫ້ການຮັບສາລະພາບວ່າ ລູກປືນ AK ຈຳນວນ 104 ລູກ ທີ່ພົບເຫັນຢູ່ໃນເບາະລົດຈັກຟໍຊາ 350 ສີດຳ ຂອງທ້າວບຸນມາ ແມ່ນເປັນຂອງຜູ້ກ່ຽວແທ້ຈິງ, ເຊິ່ງໄດ້ຕິດຕໍ່ຊື້ທາງເຟສບຸກ ເພື່ອເອົາມາໃຊ້ໃນການກໍ່ເຫດ ແລະ ໃຊ້ຕໍ່ສູ້ກັບເຈົ້າໜ້າທີ່ໃນເວລາເຄື່ອນໄຫວກໍ່ເຫດຄ້າຂາຍຢາເສບຕິດ ປະເພດຢາບ້າ ແລະ ຄໍລາເຈນ. ແລະ ຜ່ານມາໃນວັນທີ 15 ກຸມພາ 2025 ທ້າວສີສະໄໝ ຫຼືວ່າທ້າວຈິນ ພ້ອມດ້ວຍໝູ່ໜຶ່ງຄົນ ກໍໄດ້ກໍ່ເຫດນຳໃຊ້ອາວຸດປືນສັ້ນປຸ້ນຮ້ານຄຳຢູ່ຕະຫຼາດແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ, ເຊິ່ງພວກຜູ້ກ່ຽວສາມາດປຸ້ນເອົາຄຳໄປໄດ້ຈຳນວນຫຼາຍເນາະ. ສ່ວນໝູ່ທີ່ຮ່ວມກໍ່ເຫດປັດຈຸບັນແມ່ນໄດ້ເອົາໂຕຫຼົບໜີໄປຢູ່ທີ່ປະເທດໄທ. ຈາກເຫດການດັ່ງກ່າວ, ເຈົ້າໜ້າທີ່ສືບສວນສອບສວນ ປກສ ເມືອງອຸທຸມພອນ ສາມາດກັກຕົວຜູ້ທີ່ມີສ່ວນພົວພັນໃນການກະທຳຜິດໄດ້ທັງໝົດ 4 ຄົນ ແລະ ຍັງຈະສືບຕໍ່ຂະຫຍາຍຜົນເຖິງຜູ້ທີ່ມີສ່ວນພົວພັນຄະດີດັ່ງກ່າວມາດຳເນີນຄະດີຕາມກົດໝາຍຕໍ່ໄປ. ໄປກໍຈະເປັນການຈັບກຸມກຸ່ມໄວລຸ້ນທີ່ມີສ່ວນພົວພັນກັບຢາເສບຕິດ ແລະ ກໍມີສ່ວນພົວພັນກັບການປຸ້ນຊັບ ຫຼືວ່າປຸ້ນຮ້ານຄຳຢູ່ທີ່ບ້ານແກ້ງກອກ ເມືອງອຸທຸມພອນ ແຂວງສະຫວັນນະເຂດ. ເຊິ່ງເຫດການປຸ້ນຮ້ານຄຳນີ້ເກີດຂຶ້ນຕັ້ງແຕ່ວັນທີ 15 ກຸມພາ 2025 ທີ່ຜ່ານມາ ທ່ານຜູ້ຊົມ, ກໍຖືວ່າຜ່ານມາແລ້ວປີກວ່າເນາະ. ແລະ ກຸ່ມນີ້ກໍຖືວ່າບໍ່ທຳມະດາ ເພາະວ່າມີອາວຸດສົງຄາມໄວ້ໃນຄອບຄອງ ວ່າຈະເປັນປືນ AK ແລ້ວກໍປືນສັ້ນ ເຮັດໃຫ້ມັນເປັນອັນຕະລາຍຕໍ່ສັງຄົມ ແລ້ວກໍເປັນອັນຕະລາຍຕໍ່ກັບເຈົ້າໜ້າທີ່ທຸກຄົນໃນການປະຕິບັດໜ້າທີ່ ເພາະວ່າໃນເຫດການນີ້ເນາະ ໃນຂະນະທີ່ເຈົ້າໜ້າທີ່ກຳລັງນຳກຳລັງນີ້ເຂົ້າໄປຈັບກຸມ ກໍໄດ້ມີການຂັດຂືນ ແລ້ວກໍມີການຕໍ່ສູ້ກັນ. ອັນຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ ກໍຄືກ່ຽວຂ້ອງກັບການກວາດລ້າງກຸ່ມແກ້ງສະແກມເມີຢູ່ໃນ ສປປ ລາວ. ອີງຕາມການລາຍງານລ່າສຸດຂອງແຟນເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່ ໃນວັນທີ 22 ມິຖຸນາ 2026 ເນາະ, ເຈົ້າໜ້າທີ່ວິຊາສະເພາະກອງບັນຊາການ ປກສ ແຂວງເຊກອງ ໄດ້ສົມທົບກັບກອງບັນຊາການທະຫານແຂວງ ແລະ ອົງການໄອຍະການປະຊາຊົນແຂວງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ເຂົ້າກວດກາເປົ້າໝາຍຄົນຕ່າງປະເທດ ທີ່ເຂົ້າມາເຊົ່າຫ້ອງແຖວຂອງປະຊາຊົນ ເພື່ອເປັນບ່ອນເຄື່ອນໄຫວກໍ່ອາຊະຍາກຳທາງໂທລະຄົມ ແລະ ການສື່ສານ ຫຼືວ່າສະແກມເມີ ທ່ານຜູ້ຊົມ. ເຊິ່ງການປະຕິບັດງານຄັ້ງນີ້ເກີດຂຶ້ນຈາກການປະສານງານແບບບູລະນາການ ໂດຍມີເຈົ້າໜ້າທີ່ວຽກງານວິຊາສະເພາະສືບສວນສອບສວນ ເຮັດໜ້າທີ່ຕິດຕາມການເຄື່ອນໄຫວທາງໄຊເບີ, ວິເຄາະສັນຍານ ແລະ ກວດກາຄົນເຂົ້າເມືອງມາພັກເຊົາຢູ່ພາຍໃນແຂວງເຊກອງ, ລວມເຖິງການໄດ້ຮັບຂໍ້ມູນສຳຄັນຈາກປະຊາຊົນໃນເຂດເປົ້າໝາຍທີ່ຊ່ວຍເປັນຫູເປັນຕາໃຫ້ກັບເຈົ້າໜ້າທີ່. ພາຍຫຼັງການຕິດຕາມມາໄດ້ໄລຍະໜຶ່ງ, ກຳລັງເຈົ້າໜ້າທີ່ຕຳຫຼວດໄດ້ບຸກເຂົ້າກວດຄົ້ນເຮືອນພັກເຊົາໃນເທດສະບານຕົວເມືອງ, ເຊິ່ງກຸ່ມດັ່ງກ່າວໄດ້ໃຊ້ເປັນສະຖານທີ່ໃນການກໍ່ເຫດ, ເຊິ່ງໄດ້ເຄື່ອນໄຫວກວາດລ້າງຢູ່ເກົ້າຈຸດ ຄື ເຂດບ້ານເພຍໃໝ່, ບ້ານໂນມີໄຊ, ບ້ານໂພນ, ບ້ານໂພໄຊ ເມືອງລະມານ ແລະ ມີບ້ານທ່າແຕງເໜືອ ເມືອງທ່າແຕງ ແຂວງເຊກອງ, ເຊິ່ງພົບເຫັນກຸ່ມເປົ້າໝາຍແກ້ງສະແກມເມີທີ່ເປັນຄົນຕ່າງປະເທດທັງໝົດຈຳນວນ 101 ຄົນ, ຍິງຫົກຄົນ, ໃນນີ້ມີສາມສັນຊາດຄື ສັນຊາດຈີນມີ 90 ຄົນ, ຍິງສອງຄົນ, ຍີ່ປຸ່ນເຈັດຄົນ ແລະ ກຳປູເຈຍສີ່ຄົນ, ຍິງສີ່ຄົນ. ເຊິ່ງກໍໄດ້ແບ່ງເປັນສອງກຸ່ມ ຄື ໃນນີ້ໄດ້ແບ່ງເປັນກຸ່ມແກ້ງສະແກມເມີ ແລະ ກຸ່ມຄົນຕ່າງປະເທດທີ່ລັກລອບເຂົ້າເມືອງແບບຜິດກົດໝາຍ, ພ້ອມທັງຍຶດຂອງກາງໄດ້ຈຳນວນໜຶ່ງ. ໃນນີ້ກຸ່ມແກ້ງສະແກມເມີມີທັງໝົດ 63 ຄົນ, ຍິງຫົກຄົນ, ລວມມີສອງສັນຊາດ, ມີຈີນ 59 ຄົນ, ຍິງສອງຄົນ ແລະ ກໍກຳປູເຈຍສີ່ຄົນ, ຍິງສີ່ຄົນ, ສາມາດຍຶດຂອງກາງປະກອບມີ ຄອມພິວເຕີເກົ້າໜ່ວຍ, ບັດ ATM 43 ບັດ, ປືນສັ້ນໜຶ່ງກະບອກ, ໂທລະສັບມືຖື 1,331 ໜ່ວຍ, ເງິນກີບ 62 ລ້ານກີບ, ເງິນໂດລາ 4,011 ໂດລາ, ເງິນກຳປູເຈຍ 353,600 ຣຽວ, ຢາບ້າສອງເມັດ, ອຸປະກອນການເສບໜຶ່ງຊຸດ, ແປ້ງຜົງຄ້າຍຄືຜົງເຄແປດຖົງ ແລະ ອື່ນໆອີກຫຼາຍລາຍການທີ່ໃຊ້ເຄື່ອນໄຫວໃນການກະທຳຄວາມຜິດ. ກຸ່ມຄົນຕ່າງປະເທດທີ່ລັກລອບເຂົ້າເມືອງແບບຜິດກົດໝາຍມີຈຳນວນ 38 ຄົນ, ລວມມີສອງສັນຊາດຄື ສັນຊາດຈີນ 31 ຄົນ, ຍີ່ປຸ່ນເຈັດຄົນ, ມີເຄື່ອງຕິດຕົວຄື ໂທລະສັບ 41 ໜ່ວຍ, iPad ໜຶ່ງໜ່ວຍ, ເຄື່ອງບັດ ATM 20 ບັດ, ບັດປະຈຳຕົວແປດບັດ, ເງິນກີບ 18,749,000 ກີບ, ເງິນດົງ 670,000 ດົງ, ເງິນໂດລາ 195 ໂດລາ, ສາຍຄໍຄ້າຍຄືເງິນໜຶ່ງເສັ້ນ, ສາຍແຂນລູກປັດໜຶ່ງເສັ້ນ. ປັດຈຸບັນເຈົ້າໜ້າທີ່ທີ່ກ່ຽວຂ້ອງກຳລັງສືບຕໍ່ດຳເນີນການສືບສວນສອບສວນຜູ້ຕ້ອງຫາທັງໝົດຢ່າງລະອຽດຈະແຈ້ງ, ພ້ອມທັງຂະຫຍາຍຜົນເກັບກຳຂໍ້ມູນເຈົ້າຂອງສະຖານທີ່ທີ່ອຳນວຍຄວາມສະດວກໃຫ້ແກ່ກຸ່ມແກ້ງດັ່ງກ່າວ ເພື່ອນຳຕົວມາສືບສວນສອບສວນ ແລະ ດຳເນີນຄະດີຕາມລະບຽບກົດໝາຍ. ພ້ອມນັ້ນຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນທົ່ວປວງຊົນ, ເວົ້າລວມວ່າສະເພາະແຂວງເຊກອງ, ຈົ່ງພ້ອມກັນເອົາໃຈໃສ່ເປັນຫູເປັນຕາໃຫ້ທາງເຈົ້າໜ້າທີ່ ເພື່ອສະດວກໃນການກວາດລ້າງໄພຕໍ່ສັງຄົມ. ແລະ ທີ່ຜ່ານໄປກໍຈະເປັນການກວາດລ້າງກຸ່ມແກ້ງສະແກມເມີຢູ່ພາຍໃນ ສປປ ລາວ ຕອນນີ້ ຖືວ່າເປັນອີກໜຶ່ງຜົນງານຂອງເຈົ້າໜ້າທີ່ຂອງລາວເລີຍເນາະທ່ານຜູ້ຊົມ. ແລະ ໃນຕອນນີ້ກໍຖືວ່າດຸເດືອດ ແລະ ຈິງຈັງໃນການປາບປາມແກ້ງສະແກມເມີ. ຖ້າຫຼາຍຄົນຕິດຕາມກໍໜ້າຈະຮູ້ດີເນາະ, ບໍ່ວ່າຈະຢູ່ໃນແຂວງໃດກໍຕາມໃນທົ່ວປະເທດລາວນີ້ ຖືວ່າກຳລັງຈິງຈັງໃນການປາບປາມທ່ານຜູ້ຊົມ. ທາງລາຍການຂອງເຮົາກໍຍັງຄົງຈະເກາະຕິດສະຖານະການນີ້, ຖ້າມີຄວາມຄືບໜ້າແນວໃດເນາະ ທາງລາຍການຈະເກັບເອົາມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ທຸກຄົນມີຄວາມຄິດແນວໃດກັບຂ່າວນີ້ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວທາງລາຍການຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.